ະບາຍດີທຸກຄົນ ມື້ນີ້ຊິມາເບິ່ງໝາກເຄາະວ່າມັນຊິມີຊີ້ນນະບໍ່. ຢາກກິນສົ້ມໝາກເຄາະ ອັນນີ້ກົກມັນທຸກຄົນ. ໄປເຮົາທຸກຄົນມາທາງນີ້. ນີ້ໝາກມັນທຸກຄົນ. ເອີ ຊິຂຶ້ນເບິ່ງເດີ ວ່າຊິມີໃນຫຼືບໍ່ ມີຊີ້ນຫຼືບໍ່. ຂຶ້ນໄດ້ບໍ່ໄດ້ເນາະ ມີແຕ່ມອດຕາມ. ມີແຕ່ມອດ. ພຸ້ນນະ ຂຶ້ນກົກນັ້ນພຸ້ນ. ໂອ້ຍ ມັນຄືພວກໄມ້ຫຼົ່ນນະ. ໂອ້ ໜັກຂະໜາດ. ສຽວ ປ່ອຍພີ່ນ້ອງ. ບໍ່ຢາກນັ້ນ. ໄດ້ເຈົ້າລະ. ເອີ ໄດ້ກິນແລ້ວ. ຊິຂຶ້ນໄປເຮັດຫຍັງ? ນີ້ ມົດ ມົດຊະນະ. ລອງເບິ່ງກ່ອນທຸກຄົນໜ້ອຍໜຶ່ງ. ບໍ່ລອງໄດ້. ແມ່ກໍຢາກກິນ. ມັນກຳລັງໃຫຍ່ເພິ່ນ ເບິ່ງຊິເບິ່ງ. ໂອ້ ເບິ່ງຕິ ໂອ້ຍ ຍັງເປັນກະໂຫຼກຢູ່ ຊີ້ນໜ້ອຍໜຶ່ງກໍບໍ່ມີ. ໄປ ມາຟັນຫົວພໍ່ປາກິນເຖາະ. ຖິ້ມ ຢ່າປ່ອຍນະຕິ. ເອົາຕົວນີ້ບໍ່? ປ່ອຍເລີຍບໍ່? ຮະ? ເອົາແລ້ວ ຢາກກິນຂາຍ. ພໍແລ້ວ ຢູ່ຊິ. ເອົາ ເຄາະບໍ່ໄດ້ກໍຊິໄປຟັນຫົວເຂົ້າປ່າ ຫົວເປ່ງ ຫຼືວ່າຫົວເປ່ງ. ມາເປັນທີ່ທາງນີ້ກໍໄດ້. ອັນນີ້ເບິ່ງໝາກສຸກມັນທຸກຄົນ ມາເບິ່ງໝາກສຸກມັນ. Oh my god. ນີ້ໝາກສຸກ ມັນບໍ່ຮູ້ວ່າບ້ານທຸກຄົນເອີ້ນຄືກັນບໍ່. ທາງບ້ານຂ້ອຍເອີ້ນໝາກເປ່ງ ຫຼືວ່າຫົວເຂົ້າປ່າ. ໝາກມັນຊິຫວານນະ. ກິນໄປເລີຍ ໄຂ່ກ້າຖິ້ມ. ບໍ່ກິນ ບໍ່ກິນ. ໄປຫາຟັນຕົວຫົວມັນກິນໂລດ. ບໍ່ກິນລູກ ບໍ່ກິນ. ຟັນຫົວໃຫຍ່ໆມັນ. ເອົາມາ. ແມ່ກໍຂີ້ໄຫ້ໄດ້ກວ່າ. ຂີດທົດມັນຈະເປັນແບບນີ້. ອັນນີ້ມັນຖືກຝົນບໍ່ເອົາ ແລ້ວຊິຟັນໄປກິນ ກິນເຈົ້າມັນ. ຟັນເອົາໂຕເບິ່ງນີ້ເດ້ ໜາມມັນ ໃສ່ບາດເຮົາ. ພຸ້ນເດ້ ຖຽງ ຖຽງ ຖຽງເຮົາຢູ່ໃສ? ຖຽງພຸ້ນ. ເດ້ ເຂົາມາຟັນເອົາຜັກຊີ ຫຶ? ກົກຜັກຊີສອງກົກ. ເດ້. ບໍ່ກິນ ບໍ່ກິນດອກລະ. ໂອ້ ຫົວເສີ ຫົວບັກໃຫຍ່ເພິ່ນ ນີ້ ມັນຈະເປັນແບບນີ້ ແລ້ວກໍກິນເຈົ້າ ກິນເຈົ້າມັນຕົວນີ້ນີ້ ຫວານ ອອກຫວານ ມີໜ້ອຍ. ຟັນນີ້ມັນອອກ ມັນຈະກິນງ່າຍເພິ່ນ. ຖິ້ມ ເອົາຖິ້ມ ຖິ້ມ ເອົາໄປນຳຕິ ບັດເທື່ອມັນຢາກ ມັນແກ່ລະ ອ່ະ ຖິ້ມ ຖິ້ມດູ ຫອມເນາະ. ມັນຖືກມາ ຖິ້ມເນາະ. ຖິ້ມ ມັນຖືກມາ. ໄປ ພໍແລ້ວ. ຂາຍຕິ ຊິກິນຊໍ້ຫັ້ນ. ເຮີ້ຍ ເປົາໄດ້ແລ້ວ ສ່ຳນີ້ໂພດ ມັນກິນຈາວມັນ ກິນໃຫ້ມັນ ນັ້ນ. ເອົາ ມັນຫວານ ເຂົາຂາຍກໍໄດ້ ເຂົາຂາຍໃນຕະຫຼາດ ໄປ ໄປ. ຕອນນີ້ກໍມາຢູ່ຖຽງນາ ຖຽງນາບ່າວຍາເອງ ທີ່ວ່າບ່າວຍາເຮັດ ແຕ່ກ່ອນເຮັດຢູ່ນີ້ 3 ປີ 4 ປີ ຈັ່ງໄດ້ຂຶ້ນເມືອໄທ. ປີນີ້ກໍວ່າຊິລົງມາເຮັດນາອີກທຸກຄົນເອີຍ ແຕ່ວ່າມາເບິ່ງສະພາບຖຽງ ຄາງພູເບິດລະ ຊານຫຍັງກໍຫັກເບິດລະ ຊິໄດ້ເຮັດໃໝ່ລະທຸກຄົນ ພູເບິດ. ອັນນີ້ກໍຊິເປັນນາຕະພິດບ່າວຍາເຮັດແມ່ນເບິດນີ້ແຫຼະນີ້ ນາແມ່. ອັນນີ້ຊິເປັນຄັນແດນ ອັນນີ້ກໍຈະເປັນຖຽງລຸງເຕັມ ອ້າຍຂອງອີ່ແມ່ ຖຽງນີ້. ອັນນີ້ກໍຊິເປັນຄັນແດນທຸກຄົນ ນີ້ຄັນແດນນາຈົນສຸດປ່າເລີຍ ຟາກໃຕ້ເປັນຂອງລຸງເຕັມ ຟາກເໜືອຈະເປັນຂອງອີ່ແມ່ ແຕ່ວ່າບ່າວຍາເຮັດຊຸປີແລ້ວ ປີນີ້ຊິມາເຮັດ ແຕ່ວ່າຖຽງກະຫັກເບິດລະ. ປີນີ້ບໍ່ຮູ້ວ່າຊິເຮັດລອດຫຼືບໍ່ ລົດກະບໍ່ຄ່ອຍດີປານໃດ. ຊິມີສາແຫຼະທຸກຄົນ ສາທີ່ຈົກໄວ້ ໄປເບິ່ງສາກັນ. ຝຸ່ນກໍບໍ່ຄ່ອຍມີປານໃດ ເພາະວ່າບໍ່ໄດ້ເຮັດນາ ມີເຟືອງຄວາຍງົວມັນກໍບໍ່ຢູ່ ຄັນກໍແປນເບິດ ເຂົາເອົາຄວາຍມາລ່າມໃສ່ ມັນກໍຢຽບຄັນແປນເບິດ. ອັນນີ້ກໍສາ ສາຢູ່ໜ້າບ້ານເນຍ. ແຕ່ກ່ອນມັນກໍເລິກຢູ່ ແຕ່ນີ້ນ້ຳມັນລົງ ຄວາຍມັນລົງກິນນ້ຳ. ເຫັນບໍ່ ນ້ຳບໍ່ຄ່ອຍຫຼາຍ. ອັນຖ້າເປັນສາລຸງເຕັມ ສາລຸງເຕັມຫັ້ນມັນເລິກ ຄວາຍລົງບໍ່ໄດ້ ເຂົາກໍລ້ອມຮົ້ວໄວ້ຫຍັງ ນ້ຳເຂົາກໍໃຊ້ໄດ້ ເວລານາຫຍັງເຂົາກໍເອົາໄວ້ກິນໄວ້ຫຍັງກໍໄດ້. ກົກຕານກໍຫຼາຍທຸກຄົນ ໜ້າວ່າຍາ ມີຫຼາຍກົກ ໝາກຕານ ໝາກຕານຫຼາຍຂະໜາດໃດທຸກຄົນ. ໄປເບິ່ງໝາກຕານກັນ. ປົກກະຕິແຕ່ລະປີຄັນບ່າວຍາຢູ່ ບ່າວຍາກໍຊິມາຂຶ້ນນຳໝາກຕານ ກໍໝາກຕານໄດ້ໄປກິນ ແກ່ໄປເລີຍຕານ. ຕານແກ່ໄວ້ແລ້ວທຸກຄົນເອີຍ ຊິຫຼາຍ ບໍ່ມີໃຜ ປີນີ້ຄືຈະບໍ່ມີຄົນມາເອົາ. ປົກກະຕິແຕ່ລະປີນີ້ ໂອ້ຍ ຄົນມາເອົາຫຼາຍເນາະທຸກຄົນ. ໂອ້ຍ ແກ່ເບິດບັກຕານກໍໄດ້ ກົກນັ້ນແຮງຫຼາຍນະທຸກຄົນ. ຫັ້ນກົກນັ້ນ ກົກນັ້ນກິນປະຈຳ ກົກນັ້ນກິນປະຈຳເລີຍ ກົກນັ້ນ. ໄປເບິ່ງກັນວ່າມັນຍັງຫຼາຍ ມັນຍັງຫຼາຍບໍ່. ກໍບໍ່ຂ້າມເອົານະ ຫາຍາກ ປີນີ້ບໍ່ທັນເຫັນເປັນດອກ ເປັນຄືຊິບໍ່ຫຼາຍ. ປົກກະຕິແຕ່ລະປີນີ້ເປັນຫຼາຍແລ້ວດອກ. ໝາກໃຫຍ່ ໝາກອ້ວນ ເນື້ອຫຼາຍ ກໍບໍ່ຂ້າມກົກນີ້. ຕັ້ງແຕ່ບ່າວຍາເກີດມາ ບ່າວຍາກໍເຫັນກົກນີ້ໂລດ ໄດ້ກິນໄດ້ຂຶ້ນດິນແລ້ວນະ ແຕ່ນ້ອຍໆ ແມ່ນບໍ່? ນີ້ຕານກົກນີ້ຍັງອ່ອນຢູ່ທຸກຄົນເອີຍ. ຄືອັນນີ້ກໍຍັງຊິກິນໄດ້ຢູ່ນີ້ ເຫັນບໍ່ທຸກຄົນ? ຍັງອ່ອນ ກົ້ນຍັງຂຽວຢູ່ ຫາກບໍ່ມີແນວເກາະ. ໂອ້ຍ ນີ້ແຫຼະ ຖ້າວ່າຍ່າຢູ່ ຄັນຢູ່ແຕ່ລະປີກໍຊິມາຂຶ້ນນຳບັກຕານກົກນີ້ແຫຼະ. ວ່າກໍນີ້ຂໍຄົມກໍເອົາ. ປີນີ້ບໍ່ໄດ້ຢູ່ ບໍ່ໄດ້ເຮັດນາ 3 ປີເດ້ທຸກຄົນ. ປີນີ້ເປັນປີທີ 4 ປີທີ 4 ລົງມາແຕ່ໄທ ແລ້ວກໍຊິມາເຮັດນາ. ບໍ່ຮູ້ວ່າຊິເຮັດລອດຫຼືບໍ່ ຄັນ ເພາະວ່າມັນຄັນກໍບໍ່ມີແດ່ ມັນແປ້ນເບິດແລ້ວ. ຄັນແປ້ນເບິດ ເພາະວ່າເຂົາເອົາງົວເອົາຄວາຍມາ ເຮົາບໍ່ໄດ້ເຮັດນາ ເຂົາເອົາງົວຄວາຍມາລົງມາໃສ່ ມາຜູກມາລ່າມ ມັນເປັນນາເຄືອຫຍ້າມັນກໍຫຼາຍເນາະ ເຂົາກໍເອົາຄວາຍມາໃສ່ ມັນຢຽບຄັນມັນກໍແປ້ນເບິດ. ນີ້ແມ່ນເບິດ ນາບ່າວຍ່າເຮັດ ບ່າວຍ່າເຮັດກັບເມຍສອງຄົນເລີຍເດ້ ປ່ຽນກັນລຳຊ່ວງລູກນ້ອຍໆ ຊ່ວງອອກລູກໃໝ່ໆ. ບ່າວຍ່າຕື່ນຕັ້ງແຕ່ຕີ 3 3 ໂມງເຊົ້າ ມາຮັບໃຕ້ໄຟລຳນາກ່ອນ ຖ້າເມຍສວຍໆ ແລ້ວຈະໄປຮັບເອົາເມຍມາ ຜັດກັນລຳນະທຸກຄົນ. ໂອ້ຍ ທຸກຍາກນະຊ່ວງນັ້ນ ລຳບາກແຮງ ແບບວ່າບໍ່ມີໃຜຊ່ອຍເຮົາດອກນະ ມີແຕ່ຜົວເມຍເຮົາວ່າລຳ. ດຽວພາໄປເບິ່ງສາລຸງເຕັມເດີ ມີນ້ຳຢູ່ບໍ່ເຮີ້ຍ? ເບິ່ງສາໂຕນີ້ ທີ່ສາລະຈົກເລິກ 10 ປາຍແມັດ. ນ້ຳມັນກໍຫຼາຍໂພດ ເຫັນບໍ່? ນ້ຳມັນໄຫຼ ກິນກໍໄຫຼແລ້ວ ນ້ຳຊ່ຳນີ້. ແຕ່ກີ້ເວີຍ ແຕ່ກີ້ນີ້ ໂອ້ຍ ກິນນ້ຳຄອງນ້ຳຫ້ວຍໄປ ນີ້ເນາະທຸກຄົນ. ຍາມຝົນນີ້ກົບໂຄດຫຼາຍໂລດ ຍາມຝົນ. ຝັ່ງນັ້ນ ຝັ່ງນີ້ງົວຄວາຍມັນລົງບໍ່ຄ່ອຍໄຫຼ ມັນຊັນ ມັນກໍເລີຍບໍ່ຂຸ້ນປານໃດ. ປາດໂທ້ ຂອງບ່າວຍ່າຕິ ງົວຄວາຍມັນລົງຂຸ້ນເລີຍ. ເດ້ທຸກຄົນ ງົວຄວາຍມັນມາ ມັນເລີ່ມທະຍອຍມາ ມັນບ່າຍ ມັນລົງມາຫາກິນນ້ຳ. ຍາມເຮັດນາກໍບໍ່ໄດ້ນອນນາດອກ ເຮັດຖຽງໄວ້ຊື່ໆ ທຸກຄົນເອີຍ. ມັນຮ້ອນ ນອນບໍ່ໄດ້ ກໍທ່ຽວເອົາ ຍາມເຊົ້າຍາມແລງທ່ຽວເອົາ ຄ່ຳມືດຕື່ນຕາຈະໄດ້ຮອດເຮືອນຮອດຊານ ລະມື້ ມາກັບລູກສາວແລ້ວກໍເມຍ. ປີໜ້າລຸຍ ປີນີ້ນະລຸຍເຂົ້າເຮັດນາ. ໃຫ້ທຸກຄົນບາຍບາຍ ງົວມັນກໍຊິລົງມາຫາກິນນ້ຳໜອງ. ອັນນີ້ອາກາດບໍ່ຄ່ອຍຮ້ອນປານໃດ ມັນກໍບໍ່ຄ່ອຍທັນລົງມາ. ເດ້ ບໍ່ແມ່ນງົວ ແຕ່ວ່າອີ່ຂາວ ອີ່ຂາວ. ແມ່ນ ແມ່ນແຫຼະນີ້ ບໍ່ແມ່ນນະ. ໂອເຄທຸກຄົນ ສ່ຳນີ້ຈົບຄລິບສ່ຳນີ້ ເຈີກັນຄລິບໜ້າເລີຍ ບາຍບາຍ.